ນີ້ກໍຊິມາສອນໂຫຼດເກມ Resident Evil 4 ເນາະ. ກ່ອນອື່ນໃຫ້ເຈົ້າໄປກຽມແອັບສາມແອັບອັນນີ້ມາກ່ອນທີ່ Google Play Store ເນາະ. ບໍ່ເວົ້າຫຼາຍເຈັບຄໍ, ໄປອັນທີ່ລິງໃຕ້ຄລິບເລີຍບັດນີ້. ນີ້ເດ ໄປໂຫຼດມາໃຫ້ມັນຄົບນີ້ ລິງນີ້ ທີ່ເອົາໄວ້ໃຫ້ນີ້ ໂຫຼດມາໃຫ້ມັນຄົບເບິດ. ກົດເຂົ້າໄປ ເອົາ ໄປໂຫຼດມາ ໂຫຼດມາ ນີ້ ຂຽນວ່າດາວໂຫຼດ ແລ້ວກໍໂຫຼດມານີ້ ນີ້ ໂຕນີ້ ນີ້ ໂອເຄ ຂ້ອຍໂຫຼດມາໄວ້ເບິດແລ້ວເນາະ. ບາດນີ້ໄປທີ່ລິງເກມເນາະ, ກົດເຂົ້າໄປລິງເກມ ເປັນແອັບເມກາດາວໂຫຼດ. ນີ້ເດ ໂຕເກມກໍດີ ເລື່ອນມາເລື້ອຍໆ ເລື່ອນມາ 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 ຈົນເຫັນຄຳວ່າດາວໂຫຼດ ນີ້ ດາວໂຫຼດ ກົດເຂົ້າໄປ ນີ້ ນີ້ເປັນແອັບເມກາ ນີ້ ນີ້ ໄປບ່ອນອື່ນແລ້ວ ບໍ່ແມ່ນແລ້ວ ກົດເຂົ້າໄປໃໝ່. ນີ້ເດ ມັນໃຫ້ເຮົາລໍ 5 ວິເນາະ ລໍມັນ. ກົດເຂົ້າໄປ ນີ້ເດ ເດ ໃຫ້ເຈົ້າໂຫຼດມາເບິດນີ້ ຫ້າພັດນີ້ ພັດ 1 ພັດ 2 ພັດ 3 ພັດ 4 ພັດ 5 ນີ້ ໂຫຼດມາໃຫ້ມັນຄົບເບິດ. ນີ້ ນີ້ ກົດເຂົ້າໄປນີ້ ບັນທຶກລົງທີ່ອຸປະກອນນີ້ ບັນທຶກລົງທີ່ອຸປະກອນ ແລ້ວກໍໂຫຼດມາໃຫ້ມັນຄົບເບິດຫ້າພັດ. ໃນເມື່ອເຮົາໂຫຼດມາຄົບເບິດຫ້າພັດແລ້ວ ເຮົາກໍອອກມາບັດ ອອກມາ ອອກມາ ບາດນີ້ກະລິງດາວໂຫຼດນີ້ ໃຫ້ເຈົ້າໂຫຼດໃນໃຕ້ຄລິບຂ້ອຍນີ້ເນາະ ແລ້ວກະແອັບຊິໃຊ້ແຕກໄຟລ໌ໃນເມື່ອເຮົາໂຫຼດຄົບເບິດແລ້ວ. ອອກມາບາດນີ້ ໄປຫາໄຟລ໌ເກມເຮົາດາວໂຫຼດມາເນາະ ເຮົາດາວໂຫຼດມາໄວ້ໃນໃສ ເຮົາໂຫຼດມາໄດ້ໄວ້ອັນໃນແອັບເມກາເນາະ ເມກາດາວໂຫຼດນີ້ ເຂົ້າໄປ ນີ້ ອ້າວ ນີ້ແຕກໄຟລ໌ເລີຍ ກົດໄປທີ່ພັດແລກ ພັດທີ 1 ແຕກໄຟລ໌ມາ. ລໍມັນສາກ່ອນເນາະ ລໍມັນແຕກໄຟລ໌ເສັດແປັບດຽວ. ລໍແລ້ວກໍລໍ ລໍແລ້ວກໍລໍ ລໍ ລໍ ລໍ. ອ້າວ 60% ແລ້ວ ເອົ້າ ລໍໄປເລື້ອຍໆ ເພື່ອຢາກຫຼິ້ນເກມມ່ວນເນາະ. ເດ້ ໄດ້ແລ້ວ ນີ້ມັນຊິໄດ້ໂຕນີ້ມາ Resident Evil 4 3 ກິກ ເກືອບ 4 ກິກເນາະ. ແຕກໄຟລ໌ແລ້ວ ເຮົາກໍບໍ່ຕ້ອງໄປເຮັດຫຍັງມັນ ອອກມາໂລດ. ເຂົ້າໄປທີ່ແອັບປາໂລມາ ຈຶກເຂົ້າໄປ ມັນຊິບໍ່ມີເກມເນາະທີແລກ. ເຮົາໄປຕັ້ງຄ່າກ່ອນເນາະ ໄປຕັ້ງຄ່າກ່ອນ. ເອົາ ນີ້ກົດຕົວເທິງສຸດນີ້ເດີ ນີ້ ແລ້ວກໍຕົວເທິງອີກ. ອ້າວ ຕົວນີ້ໃຫ້ເຈົ້າຕິກ 64 ບິດໄປເນາະ ນີ້ຕິກໄປ ຕົວນີ້ກໍຕິກ ຕົວນີ້ກໍຕິກ ຕິກໄປ ຕົວນີ້ຕິກເບິດ ນີ້ ບອກໃຫ້ຕິກ ຕິກເບິດ. ອ້າວ ຕົວນີ້ເນາະ ຕົວນີ້ໄວ້ຢູ່ລຸ່ມເດີ ນີ້ຕິກຢູ່ລຸ່ມ. ອ້າວ CPU ເຮົາເອົາ 100 ໂລດ. ແລ້ວກໍນີ້ແພ້ມຕົວເທິງນີ້ເຊບ ແລ້ວເຂົ້າໃໝ່ ກົດໄປອີກ ແລ້ວກໍຕັ້ງຄ່າອີກ ຕົວນີ້ ຕົວນີ້ວິດີໂອ ເອົາຕົວເທິງນີ້ເນາະ ບໍ່ເອົາວັກແຄນເນາະ ເອົາຕົວເທິງນີ້ ກົດເອົາ. ຕາມນີ້ເລີຍເນາະ ບໍ່ຕ້ອງໄປເຮັດອີ່ຫຍັງມາກ. ເອົາເຕັມຈໍ ເອົາຕົວລຸ່ມເດີ ເຕັມຈໍ. ເຊບໄປ ບັດນີ້ໄປໃໝ່ ກົດເຂົ້າໃໝ່ອີກ ຕົວລຸ່ມບາດນີ້ ຕົວນີ້ຕິກໄປເລີຍ ຄູນ ຕິກໄປເລີຍ ນີ້ຕົວເທິງນີ້ຕິກໃຫ້ມັນເບິດ ຕິກໄປ ເອົາເບິດແລ້ວກໍເຊບ. ບາດນີ້ໄປຫາເກມເນາະ ເກມເຮົາຢູ່ໃສ ເກມເຮົາ ບາດເຮົາໂຫຼດ ເອົາຫຍັງໂຫຼດ ເອົາເມກາໂຫຼດເນາະ ເຮົາໄປຫາແພ້ມເມກາ ແທມ ເດ ເຈີແລ້ວ ກົດເຂົ້າໄປ ນີ້ເດ ແລ້ວກໍກົດຕົກລົງ ຕຶກ ເດ ກໍຄືພາບນີ້ເນາະ. ບໍ່ເວົ້າຫຼາຍ ເຂົ້າເກມກັນເບິ່ງເລີຍບາດນີ້. ແລ້ວກໍມາກົດອັນຕົວນີ້ເນາະ ໃຫ້ມັນ ຕະກີ້ມັນຊິບໍ່ມີປຸ່ມເນາະ ມັນຊິບໍ່ມີປຸ່ມໃນນີ້ເນາະ ນີ້ປຸ່ມດ້ານຂ້າງມັນນີ້ເນາະ ບໍ່ມີເລີຍເດ້. ເຮົາກໍເຂົ້າໄປນີ້ ນີ້ຕົວນີ້ ນັບມາໜຶ່ງ ສອງ ນະ ນັບມານີ້ ໃສ່ແລ້ວ ກົດເຂົ້າໄປທີ່ຈຸດສາມຈຸດນີ້ ກົດນີ້ ແລ້ວຕົວລຸ່ມນີ້ ໂອເຄ ອັນນີ້ກໍກົດຕົວເທິງເນາະ ເລື່ອນປຸ່ມ ແລ້ວແຕ່ເຮົາມັກ ເຮົາຊິເອົາໄວ້ໝ່ອງໃດກໍດີ. ນີ້ ກົດນິວໄປເລີຍ ເອົາແບບ ແລ້ວແຕ່ເຈົ້າຊິເອົາອີຊີ ຫຼືເອົານໍມອນ ເອົານໍມອນ ເອົາ Resident Evil 4. 1998. I'll never forget it. It was the year when those grisly murders occurred in the Arklay ມາແລ້ວ ມາແລ້ວ ມາແລ້ວ. Soon after, the news was out to the whole world, revealing that it was the fault of a secret viral experiment conducted by the international pharmaceutical enterprise, Umbrella. The virus broke out in a nearby mountain community, Raccoon City, and hit the peaceful little town with a devastating blow, crippling its very foundation. Not taking any chances, the President of the United States ordered a contingency plan to sterilize Raccoon City. With the whole affair gone ມາແລ້ວເນາະ ລອງເບິ່ງກ່ອນ. ໂອເຄ ປິດສຽງກ່ອນເນາະ ມັນແຮງໂພດ. ຄັນມັນມີບັນຫາອີ່ຫຍັງກະຂຽນມາໄດ້ໃຕ້ຄລິບເນາະ ຊິໄດ້ໄປແກ້ໃຫ້. ເຂົ້າໄປ Excuse me, sir? ແຕ່ເກມນີ້ກໍມ່ວນຢູ່ເດ້. I was wondering if you might recognize a girl in this photograph. ¿Qué carajo estás haciendo aquí? ¡Lárgate, cabrón! Sorry to have bothered. Freeze! I said freeze! ອ້າວ ມື້ນີ້ກໍຊິມາສອນໂຫຼດເກມ Resident Evil 4 ເນາະ. ກ່ອນອື່ນໃຫ້ເຈົ້າໄປກຽມແອັບສາມແອັບອັນນີ້ມາກ່ອນທີ່ Google Play Store ເນາະ. ບໍ່ເວົ້າຫຼາຍເຈັບຄໍ ໄປອັນທີ່ລິງໃຕ້ຄລິບເລີຍບັດນີ້ເດ້. ໄປໂຫຼດມາໃຫ້ມັນຄົບນີ້ ລິງນີ້ ທີ່ເອົາໄວ້ໃຫ້ນີ້ ໂຫຼດມາໃຫ້ມັນຄົບເບິດ ກົດເຂົ້າໄປ ເອົາ ໄປໂຫຼດມາ ໂຫຼດມາ ນີ້ ຂຽນວ່າດາວໂຫຼດ ແລ້ວກໍໂຫຼດມານີ້ ນີ້ ໂຕນີ້ ນີ້ ນີ້ ໂອເຄ ຂ້ອຍໂຫຼດມາໄວ້ເບິດແລ້ວເນາະ. ບາດນີ້ໄປທີ່ລິງເກມເນາະ ກົດເຂົ້າໄປລິງເກມ ເປັນແອັບເມກາດາວໂຫຼດ ນີ້ເດ້ ໂຕເກມກໍດີ ເລື່ອນມາເລື້ອຍໆ ເລື່ອນມາ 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 ຈົນເຫັນຄຳວ່າດາວໂຫຼດ ນີ້ ດາວໂຫຼດ ກົດເຂົ້າໄປ ນີ້ ນີ້ ເປັນແອັບເມກາ ນີ້ ນີ້ ໄປບ່ອນອື່ນແລ້ວ ບໍ່ແມ່ນແລ້ວ ກົດເຂົ້າໄປໃໝ່ ນີ້ເດ້ ມັນໃຫ້ເຮົາລໍ 5 ວິເນາະ ລໍມັນ. ກົດເຂົ້າໄປ ນີ້ເດ້ ດີ ໃຫ້ເຈົ້າໂຫຼດມາເບິດນີ້ ຫ້າພັດນີ້ ພັດ 1 ພັດ 2 ພັດ 3 ພັດ 4 ພັດ 5 ນີ້ ໂຫຼດມາໃຫ້ມັນຄົບເບິດ ນີ້ ນີ້ ກົດເຂົ້າໄປນີ້ ບັນທຶກລົງທີ່ອຸປະກອນນີ້ ບັນທຶກລົງທີ່ອຸປະກອນ ແລ້ວກໍໂຫຼດມາໃຫ້ມັນຄົບເບິດຫ້າພັດ. ໃນເມື່ອເຮົາໂຫຼດມາຄົບເບິດຫ້າພັດແລ້ວ ເຮົາກໍອອກມາບັດ ອອກມາ ອອກມາ ບາດນີ້ກະລິງດາວໂຫຼດນີ້ ໃຫ້ເຈົ້າໂຫຼດໃນໃຕ້ຄລິບຂ້ອຍນີ້ເນາະ ແລ້ວກະແອັບຊິໃຊ້ແຕກໄຟລ໌ ໃນເມື່ອເຮົາໂຫຼດຄົບເບິດແລ້ວ ອອກມາບາດນີ້ ໄປຫາໄຟລ໌ເກມເຮົາດາວໂຫຼດມາເນາະ ເຮົາດາວໂຫຼດມາໄວ້ໃນໃສ ເຮົາໂຫຼດມາໄດ້ໄວ້ອັນໃນແອັບເມກາເນາະ ເມກາດາວໂຫຼດນີ້ ເຂົ້າໄປ ນີ້ ອ້າວ ນີ້ແຕກໄຟລ໌ເລີຍ ກົດໄປທີ່ພັດແລກ ພັດທີ 1 ແຕກໄຟລ໌ມາ ລໍມັນສາກ່ອນເນາະ ລໍມັນແຕກໄຟລ໌ເສັດແປັບດຽວ. ລໍແລ້ວກໍລໍ ລໍແລ້ວກໍລໍ ລໍ ລໍ ລໍ. ອ້າວ 60% ແລ້ວ ເອົ້າ ລໍໄປເລື້ອຍໆ ເພື່ອຢາກຫຼິ້ນເກມມ່ວນເນາະ. ເດ້ ໄດ້ແລ້ວ ນີ້ມັນຊິໄດ້ໂຕນີ້ມາ Resident Evil 4 3 ກິກ ເກືອບ 4 ກິກເນາະ. ແຕກໄຟລ໌ແລ້ວ ເຮົາກໍບໍ່ຕ້ອງໄປເຮັດຫຍັງມັນ ອອກມາໂລດ. ເຂົ້າໄປທີ່ແອັບປາໂລມາ ຈຶ່ກເຂົ້າໄປ ມັນຊິບໍ່ມີເກມເນາະ ທີແລກ. ເຮົາໄປຕັ້ງຄ່າກ່ອນເນາະ ໄປຕັ້ງຄ່າກ່ອນ. ເອົາ ນີ້ກົດຕົວເທິງສຸດນີ້ເດີ ນີ້ ແລ້ວກໍຕົວເທິງອີກ. ອ້າວ ຕົວນີ້ໃຫ້ເຈົ້າຕິກ 64 ບິດໄປເນາະ ນີ້ຕິກໄປ ຕົວນີ້ກໍຕິກ ຕົວນີ້ກໍຕິກ ຕິກໄປ ຕົວນີ້ຕິກເບິດ ນີ້ ນີ້ ບອກໃຫ້ຕິກ ຕິກເບິດເນາະ. ຕົວນີ້ເນາະ ຕົວນີ້ໄວ້ຢູ່ລຸ່ມເດີ ນີ້ຕິກຢູ່ລຸ່ມ. ອ້າວ CPU ເຮົາເອົາ 100 ໂລດ. ແລ້ວກໍນີ້ແຮມຕົວເທິງນີ້ເຊບ ແລ້ວເຂົ້າໃໝ່ ກົດໄປອີກ ແລ້ວກໍຕັ້ງຄ່າອີກ ຕົວນີ້ ຕົວນີ້ວິດີໂອ ເອົາຕົວເທິງນີ້ເນາະ ບໍ່ເອົາວັກແຄນເນາະ ເອົາຕົວເທິງນີ້ ກົດເອົາ ຕາມນີ້ເລີຍເນາະ ບໍ່ຕ້ອງໄປເຮັດອີ່ຫຍັງມາກ. ເອົາເຕັມຈໍ ເອົາຕົວລຸ່ມເດີ ເຕັມຈໍ ເຊບໄປ. ບັດນີ້ໄປໃໝ່ ກົດເຂົ້າໃໝ່ອີກ ຕົວລຸ່ມບາດນີ້ ຕົວນີ້ຕິກໄປເລີຍ ຄູນ ຕິກໄປເລີຍ ນີ້ຕົວເທິງນີ້ຕິກໃຫ້ມັນເບິດ ຕິກໄປ ເອົາເບິດແລ້ວກໍເຊບ. ບາດນີ້ໄປຫາເກມເນາະ ເກມເຮົາຢູ່ໃສ ເກມເຮົາ ບາດເຮົາໂຫຼດ ເອົາຫຍັງໂຫຼດ ເອົາເມກາໂຫຼດເນາະ ເຮົາກໍຫາແຟ້ມເມກາ ແທມ ເດ້ ເຈີແລ້ວ ກົດເຂົ້າໄປ ນີ້ເດ້ ແລ້ວກໍກົດຕົກລົງ ຕຶກ ເດ້ ກໍຂຶ້ນພາບນີ້ເນາະ. ບໍ່ເວົ້າຫຼາຍ ເຂົ້າເກມກັນເບິ່ງເລີຍບາດນີ້. ແລ້ວກໍມາກົດອັນໂຕນີ້ເນາະ ໃຫ້ມັນ ຕະກີ້ມັນຊິບໍ່ມີປຸ່ມເນາະ ມັນຊິບໍ່ມີປຸ່ມໃນນີ້ເນາະ ນີ້ປຸ່ມດ້ານຂ້າງມັນນີ້ເນາະ ບໍ່ມີເລີຍເດ້. ເຮົາກໍເຂົ້າໄປນີ້ ນີ້ໂຕນີ້ ນັບມາ ໜຶ່ງ ສອງ ນະ ນັບມານີ້ ໃສ່ແລ້ວ ກົດເຂົ້າໄປທີ່ຈຸດສາມຈຸດນີ້ ກົດນີ້ ແລ້ວຕົວລຸ່ມນີ້ ໂອເຄ ນີ້ກໍກົດຕົວເທິງເນາະ ເລື່ອນປຸ່ມ ແລ້ວແຕ່ເຮົາມັກ ເຮົາຊິເອົາໄວ້ໝ່ອງໃດກໍດີ. ນີ້ ກົດນິວໄປເລີຍ ເອົາແບບ ແລ້ວແຕ່ເຈົ້າຊິເອົາອີຊີ ຫຼືເອົານໍມອນ ເອົານໍມອນ ເອົາ Resident Evil 4. 1998. I'll never forget it. It was the year when those grisly murders occurred in the Arklay Mountains. ມາແລ້ວ Soon after, the news was out to the whole world, revealing that it was the fault of a secret viral experiment conducted by the international pharmaceutical enterprise, Umbrella. The virus broke out in a nearby mountain community, Raccoon City, and hit the peaceful little town with a devastating blow, crippling its very foundation. Not taking any chances, the President of the United States ordered a contingency plan to sterilize Raccoon City. With the whole affair gone ມາແລ້ວເນາະ ລອງເບິ່ງກ່ອນ. ໂອເຄ ປິດສຽງກ່ອນເນາະ ມັນແຮງໂພດ. ຄັນມັນມີບັນຫາອີ່ຫຍັງກະຂຽນມາໄດ້ໃຕ້ຄລິບເນາະ ຊິໄດ້ໄປແກ້ໃຫ້. ເຂົ້າໄປ Excuse me, sir? ແຕ່ເກມນີ້ກໍມ່ວນຢູ່ເດ້. I was wondering if you might recognize a girl in this photograph. ¿Qué carajo estás haciendo aquí? ¡Lárgate, cabrón! Sorry to have bothered. Freeze! I said freeze!